ການກວດສຸຂະພາບປະຈຳເປັນປັດໄຈສຳຄັນ ທີ່ຊ່ວຍໃຫ້ທ່ານ ແລະ ຄອບຄົວມີສຸຂະພາບແຂງແຮງຢູ່ເທິງເວລາ. ໃນປະເທດຍີ່ປຸ່ນທີ່ການແພດດ້ານການປ້ອງກັນມີການພັດທະນາຢ່າງສູງ, ຄຸນນະພາບສຸຂະພາບ ແລະ ຄຸນນະພາບຊີວິດຂອງປະຊາຊົນໄດ້ຮັບການຮັບປະກັນໃຫ້ຢູ່ໃນລະດັບທີ່ດີທີ່ສຸດ. ພວກເຮົາມຸ່ງຫວັງທີ່ຈະສະໜອງບໍລິການດ້ານສາທາລະນະສຸກທີ່ຄົບວົງຈອນ ແລະ ມີຄຸນນະພາບ, ບໍ່ພຽງແຕ່ສຳລັບປະຊາຊົນຊາວຍີ່ປຸ່ນເທົ່ານັ້ນ, ແຕ່ຍັງຮວມເຖິງປະຊາຊົນຊາວຫວຽດນາມດ້ວຍ. ນັ້ນກໍເປັນພາລະກິດຂອງພວກເຮົາເຊັ່ນດຽວກັນ. ເປົ້າໝາຍຂອງຍາໄກ ອູເຮຍເມັດ ແມ່ນການມອບບໍລິການດູແລສຸຂະພາບທີ່ຄົບວົງຈອນ, ການກວດຄັດກອງຢ່າງລະອຽດ, ການປະເມີນຜົນຢ່າງແມ່ນຍຳ ແລະ ການເລືອກວິທີການຮັກສາທີ່ເໝາະສົມ ແລະ ດີທີ່ສຸດໃຫ້ແກ່ລູກຄ້າ. ພວກເຮົາມຸ່ງຫວັງທີ່ຈະມີສ່ວນຮ່ວມໃນການສ້າງອະນາຄົດທີ່ມີຄວາມສຸກໃຫ້ແກ່ທຸກຄົນ ໂດຍການຮັບຜິດຊອບໃນການຈັດການສຸຂະພາບຂອງຕົນເອງ ແລະ ການຫຼຸດຜ່ອນຄວາມສ່ຽງໃນການເກີດໂລກ. ທີ່ພະຍາບານຄລີນິກຍີ່ປຸ່ນຍອງໄອ, ພວກເຮົາມີຄວາມພາກພູມໃຈໃນການມີລະບົບເຄື່ອງຈັກ ແລະ ອຸປະກອນທັນສະໄໝ, ພ້ອມດ້ວຍເທັກນິກການແພດທີ່ກ້າວໜ້າທີ່ສຸດ, ດຳເນີນງານໂດຍທີມງານຜູ້ຊຳນານການຊັ້ນເລີດ ຈາກທັງຫວຽດນາມ ແລະ ຍີ່ປຸ່ນ. ໂດຍສະເພາະຜູ້ຊຳນານການທີ່ກຳລັງປະຕິບັດວຽກຢູ່ໂຮງໝໍໃຫຍ່ເຊັ່ນ ໂຮງໝໍກາງກອງທັບ 108, ໂຮງໝໍບາກໄມ ຈະເປັນຜູ້ວິນິດໄສ ແລະ ໃຫ້ຄຳປຶກສາໂດຍກົງແກ່ລູກຄ້າ. ໃນເດືອນມິຖຸນາປີ 2023 ຄລີນິກຍີ່ປຸ່ນຍອໄກໄດ້ນຳເສີນ ອີເອ ຮູມາ ອີຄິນແລວ ດ້ວຍຄຸນນະພາບ ໃນຮູບແບບຊຸດຈະເຮັດເອງ, ຄົບວົງຈອນ, ຊຳນານພິເສດ ເພື່ອມຸ່ງໝາຍໃນການສະໜອງບໍລິການຈັດການສຸຂະພາບໃຫ້ແກ່ລູກຄ້າ. ການວັດຄ່າຕົວຊີ້ວັດຊີວິດ ປະກອບມີການວັດຄວາມດັນເລືອດ, ອັດຕາການເຕັ້ນຂອງຫົວໃຈ ແລະ ຕົວຊີ້ວັດສຸຂະພາບພື້ນຖານອື່ນ. ພວກເຮົາມີເຄື່ອງມືການວັດທີ່ທັນສະໄໝ ແລະ ມີຄວາມແມ່ນຍຳ ເພື່ອຮັບປະກັນຜົນການກວດທີ່ແມ່ນຍຳທີ່ສຸດ. ຮາມະແມ່ນຖືກນຳໃຊ້ເພື່ອປະເມີນການໄຫຼວຽນຂອງເລືອດໄປຫາສ່ວນຂາລຸ່ມ. ນີ້ແມ່ນການກວດທີ່ງ່າຍດາຍ, ບໍ່ລຸກຮານ ແລະ ມີຄວາມແມ່ນຍຳສູງ. ຄລີນິກຍີ່ປຸ່ນຍອໄກໄດ້ຕິດຕັ້ງເຄື່ອງ A1.5 ເຄຣນໂບ ອຸບັດຕິເຫດ ໂຮມເດແນ ທີ່ທັນສະໄໝ, ນຳເຂົ້າໃໝ່ 100% ຈາກບໍລິສັດອຸບັດຕິເຫດປະເທດຮອນແລນ. ການອັນດັບສຽງ ສູດສອງ ໃນການກວດຫົວໃຈ ແລະ ເສັ້ນເລືອດ ເພື່ອການຄົ້ນພົບຄວາມຜິດປົກກະຕິ. ທີມງານແພດ ແລະ ພະຍາບານຊາວຍີ່ປຸ່ນ, ຫວຽດນາມ ປະຈຳຢູ່ຄລີນິກຍີ່ປຸ່ນຍອໄກ ລ້ວນແຕ່ເປັນຜູ້ທີ່ມີຄວາມຊຳນານສູງ, ປະສົບການຫຼາຍ ແລະ ມີຜົນງານໂດດເດັ່ນໃນຫຼາຍສາຂາ. ພວກເຮົາຍັງສະໜອງບໍລິການເຊັ່ນ ການຈັດຟັນ, ທັນຕະກຳຄວາມງາມ ແລະ ທັນຕະກຳປ້ອງກັນ, ໂດຍມີການໃຫ້ຄຳປຶກສາຢ່າງລະອຽດຕາມສະພາບຈິງຂອງແຕ່ລະລູກຄ້າ. ການຮັກສາເດັກນ້ອຍ ມີການກວດສຸຂະພາບ, ການສັກວັກຊີນ ແລະ ການນັດໝາຍໄວ້ລ່ວງໜ້າສຳລັບເດັກເກີດໃໝ່, ດ້ວຍທີມແພດຜູ້ຊຳນານການສູງ ແລະ ສະພາບແວດລ້ອມການດູແລທີ່ເຕັມໄປດ້ວຍຄວາມໃສ່ໃຈ ແລະ ເປັນມິດ. ນອກຈາກນັ້ນຍັງມີບໍລິການອື່ນເຊັ່ນ ການດູແລຜິວ ແລະ ຜົມ, ການດູແລກ້າມເນື້ອກະດູກຂໍ້, ການຮັກສາດ້ານຜູ້ຊາຍ, ການສ່ອງກ້ອງພາຍໃນ, ການສັກວັກຊີນ ແລະ ອື່ນ. ໂດຍສະເພາະໃນທຸກສຸດສັບດາ, ຄລີນິກຍີ່ປຸ່ນຍອໄກໄດ້ຈັດຂຶ້ນຢ່າງສະໝ່ຳສະເໝີການສຳມະນາເພື່ອແບ່ງປັນຄວາມຮູ້ກ່ຽວກັບການປ້ອງກັນໂລກ ແລະ ການດູແລສຸຂະພາບ, ໂດຍມີການມີສ່ວນຮ່ວມຂອງຜູ້ຊ່ຽວຊານດ້ານການແພດໃນຫຼາຍສາຂາ ເຊັ່ນ ໂລກຫົວໃຈວາຍ ແລະ ສຸຂະພາບເສັ້ນຜົມ.